ກອງປະຊຸມພົບປະແລກປ່ຽນສະພາບປະຈຳປີ 2026 ລະຫວ່າງກອງບັນຊາການທະຫານແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກອງບັນຊາການທະຫານແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນໃນວັນທີ 26 ພຶດສະພາ 2026 ນີ້ ຢູ່ທີ່ກອງບັນຊາການທະຫານແຂວງຮ່າຕິງ ໂດຍການຕ້ອນຮັບຢ່າງອົບອຸ່ນຂອງສະຫາຍພັນເອກ ວໍ ກວງທຽນ ຮອງເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຮ່າຕິງ ພ້ອມຄະນະ, ຝ່າຍກອງບັນຊາການທະຫານແຂວງບໍລິຄຳໄຊ ນຳໂດຍສະຫາຍພັນເອກ ຈັນນີ ສີສຸກ ຮອງເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ກອງປະຊຸມທັງສອງຝ່າຍໄດ້ຜັດປ່ຽນກັນຂຶ້ນລາຍງານສະພາບການຜົນສຳເລັດການຮ່ວມມືຮອບດ້ານລະຫວ່າງສອງກອງບັນຊາການທະຫານແຂວງໃນໜຶ່ງປີຜ່ານມາ, ພ້ອມທັງສືບຕໍ່ຮ່ວມມືໃນໜຶ່ງປີຕໍ່ໜ້າ. ໄລຍະຜ່ານມາ, ຄະນະພັກ, ຄະນະບັນຊາທັງສອງກອງບັນຊາການກໍໄດ້ເອົາໃຈໃສ່ປະສານສົມທົບແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນມາໂດຍຕະຫຼອດ, ໄດ້ຮ່ວມມືກັນຕ້ານ ແລະ ສະກັດກັ້ນການຄ້າຂາຍເຖື່ອນ, ການຍົກຍ້າຍຕັ້ງຖິ່ນຖານພູມລຳເນົາທີ່ບໍ່ຖືກຕ້ອງຕາມແນວຊາຍແດນຂອງສອງປະເທດໃຫ້ຫຼຸດໜ້ອຍຖອຍລົງ. ກອງບັນຊາການທະຫານແຂວງບໍລິຄຳໄຊສົມທົບກັບໜ່ວຍງານຂຸດຄົ້ນອາທິທະຫານແຂວງຮ່າຕິງ ລົງສຳຫຼວດເກັບກຳຂໍ້ມູນ ແລະ ຂຸດຄົ້ນອາທິທະຫານອາສາສະໝັກຊ່ຽວຊານຫວຽດນາມ ແລະ ເສຍສະຫຼະຊີວິດຢູ່ແຂວງບໍລິຄຳໄຊໄດ້ແປດອາທິ, ນະຄອນຫຼວງວຽງຈັນໄດ້ໜຶ່ງອາທິ, ລວມທັງໝົດເກົ້າອາທິ. ໄດ້ຈັດສົ່ງພິທີມອບຮັບ ແລະ ສົ່ງກັບຄືນບ້ານເກີດເມືອງນອນ ຖືກຕ້ອງຕາມຮີດຄອງປະເພນີຢ່າງສົມກຽດ. ກອງບັນຊາການທະຫານແຂວງຮ່າຕິງໄດ້ຊ່ວຍເຫຼືອເປີດສູນອົບຮົມຫັດແອບການທະຫານການເມືອງ ໃຫ້ພະນັກງານນຳພາບັນຊາຂອງກອງບັນຊາການທະຫານແຂວງບໍລິຄຳໄຊຈຳນວນ 20 ສະຫາຍ, ກຳນົດເວລາ 30 ວັນ. ກອງບັນຊາການທະຫານແຂວງຮ່າຕິງໄດ້ມອບເງິນຈຳນວນ 60 ລ້ານດົງໃຫ້ກອງບັນຊາການທະຫານແຂວງບໍລິຄຳໄຊ, ໃນນັ້ນຈຳນວນ 30 ລ້ານດົງ ນຳໃຊ້ເຂົ້າໃນພິທີຈູດທູບວັນສຳຄັນທີ່ເປັນປະຫວັດສາດຂອງສອງຊາດລາວຫວຽດນາມ ແລະ ຈຳນວນ 30 ລ້ານດົງ ນຳໃຊ້ເຂົ້າໃນການເຄື່ອນຍ້າຍອາທິທະຫານອາສາສະໝັກຊ່ຽວຊານຫວຽດນາມ. ສອງຝ່າຍໄດ້ຈັດຕັ້ງປະສານສົມທົບກ່ຽວກັບວຽກງານການຮ່ວມມືຊ່ວຍເຫຼືອກອບກູ້ໄພພິບັດທຳມະຊາດເປັນປົກກະຕິ, ໄດ້ຈັດຕັ້ງຄະນະຜູ້ແທນມາຢ້ຽມຢາມອວຍພອນເຊິ່ງກັນແລະກັນໃນວັນສຳຄັນຂອງສອງຊາດໃນປີໃໝ່ຕາມຮີດຄອງປະເພນີເປັນປົກກະຕິ. ຜ່ານການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຮ່ວມກັນ ເຮັດໃຫ້ວຽກງານຮອບດ້ານໄດ້ຮັບຜົນສຳເລັດຢ່າງຕໍ່ເນື່ອງ ແລະ ຮັດແໜ້ນຄວາມສາມັກຄີຕາມມູນເຊື້ອມິດຕະພາບແບບພິເສດລະຫວ່າງສອງປະເທດຫວຽດນາມ-ລາວ. ເວົ້າລວມເວົ້າສະເພາະ ກໍແມ່ນສອງແຂວງບໍລິຄຳໄຊ-ຮ່າຕິງ, ສອງກຳລັງປະກອບອາວຸດທ້ອງຖິ່ນທີ່ມີເສັ້ນຊາຍແດນຕິດຈອດກັນ, ມີສາຍພົວພັນແຮກສ່ຽວທີ່ມີຄວາມໜັກແໜ້ນເຂັ້ມແຂງ ແລະ ເປັນກົມກອງແບບຢ່າງທີ່ດີຕະຫຼອດມາ. ນອກນີ້ຍັງໄດ້ເອົາໃຈໃສ່ຕິດຕາມເກັບກຳສະພາບການຮອບດ້ານ, ຕ້ານ ແລະ ສະກັດກັ້ນແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ອາດຈະເກີດຂຶ້ນຕາມບໍລິເວນຊາຍແດນ, ສືບຕໍ່ເສີມຂະຫຍາຍຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ. ໂອກາດນີ້ສອງຝ່າຍຍັງໄດ້ຜ່ານບົດບັນທຶກຊ່ວຍຈຳສອງສະບັບ. ສະບັບທີ 1 ວ່າດ້ວຍການພົວພັນຮ່ວມມືຮອບດ້ານຂອງສອງຝ່າຍປະຈຳປີ 2026 ໂດຍກຽດລົງນາມເຊັນບົດບັນທຶກຂອງສະຫາຍພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ ແລະ ສະຫາຍພັນເອກ ວໍ ກວງທຽນ ຮອງເລຂາຄະນະພັກ ຫົວໜ້າການເມືອງກອງບັນຊາການທະຫານແຂວງຮ່າຕິງ ແລະ ສະບັບທີ 2 ວ່າດ້ວຍການຮ່ວມມືເຄື່ອນໄຫວກອບກູ້ໄພພິບັດທາງທຳມະຊາດ ລະຫວ່າງສອງກອງບັນຊາການທະຫານແຂວງບໍລິຄຳໄຊ-ຮ່າຕິງ ໂດຍການລົງນາມເຊັນບົດບັນທຶກລະຫວ່າງສອງຫົວໜ້າກອງເສນາທິການສອງກອງບັນຊາການ ໂດຍມີຄະນະຜູ້ແທນທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ.